ແປກແທ້ ລາວມາຫຍັງ ຖາມລາວດູ. ມາຫຍັງ? ສະບາຍດີເດີ. ສະບາຍດີ. ໂອ້ ຖາມຄືນັກເລງເນາະ ມາຫຍັງ? ເມື່ອຍຢູ່ນະ. ໂອ້ ເພື່ອນ. ໂອ້ຍ ບັດເພິ່ນໃຫຍ່ກ່ອນຈຶ່ງໄປຢ້ຽມ. ເອົາບໍ່ໄດ້ດອກ. ເຮົາກໍມີເຕີບທີ່ເຮົາບໍ່ໄດ້ໄປຫາເພິ່ນແຕ່ດົນແລ້ວ. ມັນກໍຊວນດິນຂຶ້ນເຮືອນ. ຈັກປີແລ້ວເຈົ້າ? ຮະ? ຈັກປີແລ້ວນ້ອງເຈົ້າ? ບໍ່ຮູ້. ເຮົາມາເພິ່ນແຕ່ຍັງນ້ອຍໆ ເຮົາມາ. ຈັກເດືອນແລ້ວເຈົ້າມາພີ້? ມາຫຼາຍເດືອນເຕີບແລ້ວ. ຮອດບໍ່ປີໜຶ່ງ? ໄປໄຖນາຊ່ອຍພໍ່ຊ່າງ ກະຊິໄດ້ໄປມື້ອື່ນພຸ້ນແຫຼະ ຈ້າງລົດໄປ. ໄປນຳກັນເຮົາຊັ້ນແຫຼະ ເຈົ້າກໍລະລົດໄປ. ເຈົ້າກໍຊິໄປບໍ່? ໄປນຳເຈົ້າເຮົາ. ບໍ່ ເຈົ້າບໍ່ໄປກໍຢ່າ ຢູ່ເຮືອນຫັ້ນແຫຼະ. ໄປນຳກັນ. ໄປນຳກັນ. ນຳນ້ອງໝານ້ອງແມວຫັ້ນ. ໄປ. ບໍ່ມີໃຜເບິ່ງນ້ອງແມວ. ເຮົາກໍເອົາໄປນຳ. ໂຢ ໄປນຳກໍດີ ໃຊ່ ຄົນຈິງເນາະ. ແມ່ນເດ້ເນາະ ຂຸດຫຼຸດຢູ່. ໄປກໍຈຶ່ງໄປ ອ້າຍຊື້ລົດສາກ່ອນ ອ້າຍຊື້ລົດກ່ອນ. ໄປ ໄປໃສນະ? ຮະ? ມີຫຍັງ? ເຈົ້າຊິໄປໃສ? ຂ້ອຍຖາມນະ. ໂອ້ ເອົ້າ ຜູ້ໃດຫັ້ນນະ? ຮະ? ພໍ່ຊ່າງບໍ? ແລ່ນມາດູ ແລ່ນໄປກອດລາວດູ. ເອົ້າ ແປກແທ້ ລາວມາຫຍັງ? ຖາມລາວດູ. ມາຫຍັງ? ສະບາຍດີເດີ. ສະບາຍດີ. ໂອ້ ຖາມຄືນັກເລງເນາະ ມາຫຍັງ? ເມື່ອຍຢູ່ນະ. ໂອ້ ເຮືອນ ເຮັດເຮືອນກໍບໍ່ແລ້ວ ເບິດເງິນແລ້ວ. ເບິດເງິນ ຫ່ວງແລ້ວ ມາຫາຂໍເງິນເຈົ້າ ມີບໍ່? ບໍ່ມີ. ໄປໄຖນາກໍຂຸດນາເດ້ ບໍ່ມີນ້ຳມັນ ມາຂໍເງິນຊື້ນ້ຳມັນລົງນາ ບໍ່ມີກໍລົງໄປ ບັດສອງ ເອົາຈົກໃຜຈົກມັນເລີຍ. ເຮັດຈັ່ງໃດບັດນີ້? ໄປລົງໄປຂຸດໄປ. ພໍຊິມາຢືມເງິນນຳເຈົ້າເດ້. ບໍ່ມີເດ້. ບໍ່ມີ ບໍ່ມີກໍຊິເປັນແລ້ວ ເຮັດຈັ່ງໃດ? ເຈົ້າກໍຢືມແລ້ວ. ມາຫາກິນນຳລູກຊາຍນີ້ແຫຼະ. ຊິຢືມນຳໃຜບັດນີ້? ບໍ່ມີເງິນ. ເນີ້ຍ ເອົາເງິນເຈົ້າ ແປງມາແລ້ວເງິນໂທລະສັບ. ແປງແລ້ວ. ເອົາໂທລະສັບມັນຊິຂາຍນີ້ ເອົາ. ໂອ້ ໂຢ ຂ້ອຍບໍ່ມີເງິນເຕີມ ເງິນກໍບໍ່ມີແລ້ວ ເບິດນຳໂທລະສັບນີ້ກໍຫຼາຍ. ຊິເອົາບໍ່? ຈະເອົາແມ່ນບໍ່ ຈະໃຊ້ ເອົາໃຫ້ນ້ອງ ເອົາບຸນ ເອົາໄວ້ໃຫ້ນ້ອງເຮົາໃຫຍ່. ໂອ້ ນ້ອງ ເອົາໄວ້ໃຫ້ນ້ອງອີກ. ນ້ອງກໍຍັງບໍ່ມາໃກ້ຢູ່ນຳແມ່ສຸກໃດ. ສາທຸ. ຖາມດູນ້ອງກິນເຂົ້າຢູ່ບໍ່? ຖາມດູນ້ອງແຄ່ແນ່ລະ. ນ້ອງໄຄແນ່ລະບໍ່ເນາະ? ໄຄແລ້ວເນາະ ມີແຕ່ ໂອ້ ອຸ້ມດຸຫຼາຍກໍບໍ່ໄດ້ແອບແລ້ວເນາະ. ດຸໄປໃຫ້ແລ້ວ ແນວມັນແຫຼະ. ບໍ່ໄດ້ໄປຢ້ຽມນ້ອງເຮົາແຕ່ດົນມາແຕ່ ນ້ອຍຈະໄປເອົາພ້ອມແຫຼະ ປູກຊະໂອແລ້ວຈະໂຈນនោះແຫຼະ. ໄປ ໄປເອົາໄປ ມາໄປ. ໂອ້ຍ ບັດເພິ່ນໃຫຍ່ກ່ອນຈຶ່ງໄປຢ້ຽມ. ເອົາບໍ່ໄດ້ດອກ. ເຮົາກໍມີເຕີບທີ່ເຮົາບໍ່ໄດ້ໄປຫາເພິ່ນແຕ່ດົນແລ້ວ. ມັນກໍຊວນດິນຂຶ້ນເຮືອນ. ຈັກປີແລ້ວເຈົ້າ? ຮະ? ຈັກປີແລ້ວນ້ອງເຈົ້າ? ບໍ່ຮູ້. ເຮົາມາເພິ່ນແຕ່ຍັງນ້ອຍໆ ເຮົາມາ. ຈັກເດືອນແລ້ວເຈົ້າມາພີ້? ມາຫຼາຍເດືອນເຕີບແລ້ວ. ຮອດບໍ່ປີໜຶ່ງ? ບໍ່ຮອດ. ມາແລ້ວ 3-4 ເດືອນ. 3-4 ເດືອນ. 3-4 ເດືອນ. ຮອດແລ້ວເດືອນໜຶ່ງ ເຮົາມາພີ້ນະ. ຮອດເດືອນໜຶ່ງ. ແລ້ວເຮົາໄປເຊໂນ ແລ້ວເຮົາກໍໄປເຊໂນສອງມື້ ເອົາໄປ. ກອດລາວເບິ່ງດູ ລາວບໍ່ໄດ້ມາແຕ່ດົນແລ້ວ ກອດເບິ່ງດູ. ເຂີນບໍ່? ເກີະ ກອດແລ້ວ ກອດແລ້ວແມ. ລາວບໍ່ໄດ້ມາແຕ່ດົນແລ້ວ. ຄິດຮອດລາວບໍ່? ໂດຍ. ບ້ານຫ່າງໃຊ່ບໍ່? ເອວທ່ານໃຫຍ່ບໍ່? ອີຫຍັງ? ເຂົ້າ. ມາເບິ່ງໜ້າລູກຊາຍແລ້ວ ຄືວ່າຢອດໄວ້. ຢອດໄວ້. ຢອດຄືຖີ່ໂພດບະ. ເບິ່ງ ບໍ່ຖີ່ເລີຍ. ໄປ ໄປ ມາຫານ້ອງກ່ອນ. ມາຫານ້ອງ. ຢາກມາຫານ້ອງ. ໂອ້ ຄິດຮອດນ້ອງແຫຼະ. ຄິດຮອດນ້ອງ. ໂອ້ຍ ເພິ່ນບໍ່ໃຫ້ໄປເຮັດ ໃຫ້ໄປ ຢູ່ເຮືອນນີ້ແຫຼະ. FC ບໍ່ໃຫ້ໄປ. ໄປຫຍັງ? ພໍ່ມາຢາມ. ຖາມພໍ່ດູ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ບໍ່ໄດ້ກິນນະ ບໍ່ຢາກ ອັນເພນຍັງບໍ່ທັນໄດ້ກິນ. ເຮົາຄືກັນ ເຮົາຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ. ນະ ທ້ອງຢູ່. ກິນຫຍັງເຈັບທ້ອງ? ຈັກວ່າມື້ເຊົ້ານີ້ຄືບໍ່ໄດ້ກິນຫຍັງ. ບຸນມີເຕະ ບຸນມີເຕະຂ້ອຍ ຍຶກໆໆໆ. ນີ້ ໄປຢູ່ພຸ້ນ ໃສ່ອ້າຍເຈົ້ານະ ໄປຢູ່ນຳອ້າຍເບິ່ງ ໄປ ບຸນມີ. ບຸນມີມັນກໍເຈັບຢູ່ ແບບມີແນວກົບມານີ້ນະ. ມັນຖືກເຫຼັກມັນຈັບບໍ່ຈັບ? ມັນຈັບ ມັນໂຕນ້ອຍ ມັນກໍເລາະແຕ່ເຈົ້າກະ. ໄປ ໄປ. ມາຈັ່ງໃດພໍ່? ມາຢ້ຽມລູກຊາຍບໍ່? ລູກຊາຍ. ເອົາບໍ່ເຂົ້າປູກນະ ຄືວ່າແຕ່ດົນແລ້ວ. ໂຢ ໄດ້ຫັ້ນແຫຼະ. ມານຳເດີ. ອ້າວ ໃຜຊິໄຖນາ ເຈົ້າຊິໄຖນາບໍ່ມື້ນີ້? ໄຖໄດ້. ໂອ້ ໄຖໄດ້. ໃຫຍ່ແລ້ວມື້. ເອົາ ໃຫຍ່ແລ້ວມື້ ຜູ້ນ້ອຍຢູ່ເຮືອນ. ບໍ່ໄດ້ ຢາກເມືອຫານ້ອງ. ບຸນທະວີພຸ້ນແຫຼະເມືອ ເຈົ້າຢູ່ເຮືອນ. ຢາກເມືອຫານ້ອງ. ຫາແລ້ວຈຶ່ງເມືອ. ບໍ່ໄດ້ ດຽວບໍ່ໄດ້. ຢູ່ໃນງົວຄວາຍເຂົ້າມານານີ້ເຮັດແນວໃດ? ຈັ່ງເຈົ້າເມືອກັບບຸນທະວີ ຂ້ອຍຊິຢູ່ ຢູ່ໄໝ? ຊິນອນດອກ ສະບາຍ. ເຈົ້າບໍ່ເຊື່ອ ໃຫ້ເຈົ້ານອນ. ເປັນຫຍັງ? ນອນກໍຫຼັບແລ້ວ ຂ້ອຍບໍ່ໄດ້ຍາກ. ໃຜຊິເມືອບັດນີ້? ເຮົາ ເຮົາ ເມືອບໍ່ໄດ້ແລ້ວ. ເຮົາຕ້ອງມາຫານ້ອງເຮົາໃຫ້ໄດ້. ເມືອ. ເອົາ FC ບໍ່ໃຫ້ເມືອ. ຢາກມາຫຼິ້ນກັບນ້ອງ ບໍ່ໄດ້ເຫັນນ້ອງແຕ່ດົນແລ້ວ. ບໍ່ໄດ້ເຫັນນ້ອງແຕ່ດົນ. ໂດຍ. ໄດ້ເມືອລົດຄັນດຽວ. ເຮົາກໍນັ່ງຢູ່ນະ. ມັນໜ້າເຂົາປູກ ເຂົາປູກເດ້ຊະ. ເຮົາກໍນັ່ງທັກກະຕາລົດ. ເວົ້າໄປ ເວົ້າໄປລະ ໄປ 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 ໄປຄຸຍກັນຢູ່ພຸ້ນ ຢູ່ຮົ່ມຂໍ້ພຸ້ນແຫຼະ ໄປ. ເຮົາກໍຂີ່ລົດໃຫ້ບ່າວແກ້ວຈັບ ເຮົາກະ ຍ່າງເອົາເທົ່ານັ້ນແຫຼະຫຼາຍຄົນ. ເຈົ້ານີ້ໄປບໍ່ໄດ້ແລ້ວ ເຈົ້າ. ໄປໄດ້ ແລ້ວລົດໄປເອົາຈະໝົດ. ບໍ່ໃຫ້ໄປແລ້ວນະ ຢູ່ເຮືອນນີ້ແຫຼະດີແລ້ວ. ເຫັນບໍ່ ພໍ່ຊ່າງເພິ່ນມາຢ້ຽມແລ້ວເດ້ ມາຢາມເບິ່ງ. ໂອ້ ແລ່ນໄປເລີຍ. ໄປ ນັ່ງລົງບາດນີ້. ອັນເດ້ ນ້ຳນະທາງຫຼັງເຈົ້າ. ກິນແລ້ວໃດ ກິນແລ້ວ. ບໍ່ຈັກສະບອກສະບາຍ. ແບ່ງໃສ່ຈອກກໍໄດ້. ເປັນໄລ ຢ່າຫຼິ້ນມີດນະ. ບໍ່ມີ. ຢ່າຫຼິ້ນມີດ. ໂດດນຳບ່າວແກ້ວ. ໂອ້ຍ ບ່າວແກ້ວຢູ່ ເອົາ ບ່າວແກ້ວ ລາວເວົ້າມື້ກີ້ ລາວຊິໃຫ້ເຮົາ 50. ບໍ່ລືມເດີ ບໍ່ລືມເດີ. ເວົ້າໄປແລ້ວບາດນີ້. ລາວຂຶ້ນຕົ້ນຄໍ ຈະເວົ້າຊິໃຫ້ 50. ນັ່ງດີໆ ຂຶ້ນ. ເຈົ້າຕ້ອງໃຫ້ເຮົາໄດ້ບາດນີ້ ເຈົ້າ. ສະບາຍດີເດີພໍ່ແມ່ພີ່ນ້ອງ ພໍດີພົບມາເຈີກັບພໍ່ຊ່າງ ພີ່ນ້ອງເນາະ ພໍ່ຊ່າງເພິ່ນມາຢ້ຽມມາຢາມ ຖາມຂ່າວນ້ອງຊາຍນີ້ແຫຼະ ກັບນ້ອງບຸນທະວີ ພີ່ນ້ອງເອີຍເນາະ. ພໍດີເພິ່ນມາ ແລ້ວກໍເລີຍວ່າຄຸຍຈັກເລັກນ້ອຍ ພີ່ນ້ອງເອີຍເນາະ. ໃຫ້ເດີ ມາ ມາ ມານັ່ງນຳກັນ. ມັນເລີຍບອກເລື່ອງຂອງ ໄດ້ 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 ນ້ອງບຸນທະວີຊິໄປບໍ່? ອໍ ມື້ໃດເຈົ້າຊິໄປ? ມື້ນີ້ເລີຍກໍໄດ້. ມື້ນີ້ເລີຍ. ອ້າຍກໍວ່າຊິເມືອ. ເຈົ້າໄປເຮັດຫຍັງ? ບໍ່ ຊິລົງໄຖນານຳຊ່າງ. ໂອ້ ຊິລົງໄປໄຖນາຊ່ອຍພໍ່ຊ່າງ. ໂດຍ. ມື້ອື່ນນີ້? ມື້ອື່ນໄດ້. ໂທລະສັບໃໝ່ເນາະ. ຕົວເກົ່າ. ປ່ຽນເຄສຊື່ໆ. ວ່າຊິຢູ່ເຮືອນນະ ນ້ອງສາຍຟ້າ. ໂດຍ. ໂອ້ ຂ້ອຍຢ້ານຜີເດ້. ໂດຍ. ເຮີ້ຍ ເຮີ້ຍ ເກົ່າເດ້ ຢູ່ຜູ້ດຽວ. ເກົ່າຢູ່ຜູ້ດຽວ. ເອີ ຫາງົມຢູ່ໃນຕູບນ້ອຍນີ້ ງົມຫອຍແຖວເລາະຂ້າງໄຮ່ນານີ້. ໄມ່ໃຊ່ ເຫັນຍາກ. ເດ້ ຕູບຕະວັນນອນ. ອັນນັ້ນມັນ ອັນນີ້ ພໍດີແຫຼະ ຢູ່ນອນຄົນດຽວ. ເດ້ ຢ້ານ. ນ້ອງບຸນທະວີຊິໄປໄຖນາຊ່ອຍພໍ່ຊ່າງ ກະຊິໄດ້ໄປມື້ອື່ນພຸ້ນແຫຼະ ຈ້າງລົດໄປ. ມື້ອື່ນພຸ້ນແຫຼະ. ໄປນຳກັນເຮົາຊັ້ນແຫຼະ ເຈົ້າກໍໄດ້ລົດໄປ. ເຈົ້າກໍຊິໄປບໍ່? ໄປນຳເຈົ້າເຮົາ. ບໍ່ ເຈົ້າບໍ່ໄປກໍຢ່າ ຢູ່ເຮືອນຫັ້ນແຫຼະ. ໄປນຳກັນ. ໄປນຳກັນ. ນຳນ້ອງໝານ້ອງແມວຫັ້ນ. ເອີ ບໍ່ມີໃຜເບິ່ງນ້ອງແມວ. ເຮົາກໍເອົາໄປນຳ. ໂຢ ໄປນຳ ພໍດີມັນຊິເຫ່ຍລະ. ເຮົາກໍອຸ້ມມັນໄປນຳ. ໄປນຳ. ບໍ່ ຢູ່ເຮືອນລະເປັນແນວໃດຫະ? ຢູ່ເຮືອນລະເປັນແນວໃດ? ແຕ່ວ່ານ້ອງບຸນທະວີນີ້ໄປໄຖນາໄດ້ບໍ່? ໄດ້. ໄດ້. ພໍ່ຊ່າງນີ້ຊິເອົາລົດໄຖໄປ. ລົດໄຖຜູ້ເຖົ້ານະ ໄຖຜູ້ເຖົ້າ ໄດ້ນ້ຳມັນ. ນ້ຳມັນ 50 ພັນ ມັນກໍຮູ້ແລ້ວ ຈັກໄຮ່ ຄືວ່າສາມໄຮ່ ສີ່ໄຮ່ໜຶ່ງ. ຄ່າທັງໄຖໄດ້ສີ່ຢອດເລີຍ. ປະມານ 100,000 ກໍໂອເຄແລ້ວ ນ້ຳມັນ. 500,000. ຕອນເຊົ້ານີ້ກະບໍ່ແມ່ນຢາກໂມ້ນະ ຄັນຂ້ອຍ ໂອ້ຍ ໄຖສີ່ໄຮ່ ຂະໜາດນ້ຳສາມໄຮ່ ສອງໄຮ່ ຕອນແລງສອງ ຊົ່ວໄຖນາສາມໄຮ່ ໂອ້ຍ 2 ຊົ່ວໂມງດຽວແລ້ວ ນ້ຳກໍ ກໍໄຖສະບາຍຢູ່ເນາະ. ແມ່ນ ມັນໄປແຂ່ງດິນຊາຍ ດິນຊາຍ ຄັນດຳນີ້ ໂອ້ຍ ຢາກຍຸ້ງໄດ໋ດິນຊາຍ. ດິນຊາຍດຳມັນຊິເຈືອກຈິ້ວ. ເຈືອກບໍ່? ໃຊ່ ແກ້ມຫີນແຫ້ງຄືກັນແຫຼະ. ໄປແລ້ວໄປນອນບໍ່ ຫຼືເປັນແນວໃດ? ໄປນອນໄດ້ ໄປນອນ ຊ່ອຍເຂົາຜູ້ເຖົ້າເລີຍ ໄປນອນເຮືອນຜູ້ເຖົ້ານອນ. ແມ່ນ ຊ່ອຍ ມັນພໍໄດ້ ມາ ພໍມາຈອບໃສ່ນີ້ ປຸຍໃສ່ແລ້ວບໍ່ນີ້ ວັນກໍວນປຸຍ ໃຫຍ່ຈັກໜ້ອຍກໍມາສາບມາຫຍັງຫັ້ນ ຫວ່ານປຸຍ ຕຶງນ້ຳຕຶງໃນ ເນາະ ອີກນະ. ໂອ້ ບໍ່ໃສ່ບໍ່ໄດ້ດອກປຸຍຕອນນີ້ນະ ບໍ່ໄດ້ ນ້ຳຍັງບໍ່ອັ່ງ ຢ່າໄປເຮັດ ຮຽບຮ້ອຍເລີຍ ຮຽບຮ້ອຍແລ້ວເດ້ ມັນເຮັດນະ. ທຳມະດາຢອດເລີຍ ທຳມະດານີ້ໃສ່ກັບບ່ອນຢອດເຂົ້າ ໃສ່ແລ້ວໄດ໋ ອອກມາ ໃສ່ແລ້ວ ອັນໃສ່ມັນກໍຮຽບຮ້ອຍແລ້ວນະ ປຸຍຮອງພື້ນ. ປຸຍຮອງພື້ນ ເຈົ້າເບິ່ງອັນນະ ຂອງລາວນະ ງາມອີ່ຫຼີໃດ໋. ເອີ ງາມແລ້ວ ຂອງລາວໃສ່ປຸຍພ້ອມກັນເດ້. ລາວຫວ່ານບໍ່? ເອີ ຢອດຄືກັນ ແຕ່ຢ້ານໃສ່ບໍ່ຫ່າງໃສ່ຖີ່ ມັນເປັນນຳເຮົາປ່ອຍເຂົ້າ. ລາວຊື້ເຄື່ອງຢອດມາໃໝ່. ມັນຖີ່ ເອີ ຫ່າງເດ້ນະ. ດຽວໄປແຕ່ໄກຄືຖີ່ ຢູ່ໃກ້ໆກໍຫ່າງຄືກັນ. ນີ້ມັນຄືຢາກຖີ່ນະເບິ່ງ. ນີ້ເຫັນບໍ່ ເພິ່ນວ່າບໍ່ຖີ່ ບໍ່ຖີ່ ບໍ່ຖີ່. ມັນໃກ້ຖີ່ໆແລ້ວຂ້ອຍຫ່າງຫຼາຍ ເບິ່ງ ມັນຈະເປັນຫວ່າງ ເປັນຫວ່າງ ຄືວ່າ ຖີ່ມັນບໍ່ຄັກໄດ໋ຂ້ອຍນະ ມັນເປັນຫ່າງໜ້ອຍນັ້ນ ໂອເຄ. ໂອ້ ແມ່ນແລ້ວ ມັນງາມ ມັນງາມ. ເຮົາກໍຈະໄດ້ສີ ເຮົາກໍສາບອອກແລ້ວ. ຖີ່ເວລາມັນເປັນໝາກແລ້ວມັນອັນໃດ ມັນບໍ່ງາມ. ງາມ ເມື່ອວ່າເຮົານັ່ງນຳ. ປີແລ້ວນີ້ໄດ້ຈັກສອບ? 16. 16 ສອບ. ງາມຢູ່ບໍ່ເຂົ້າປີນີ້? ປີແລ້ວນີ້ ຍັງປີນີ້ ປີນີ້ຊິງາມກວ່າ. ຢອດກໍເບິດສອບໜຶ່ງຊ້ຳ. ໜ້າຈະໄຄນີ້ໄດ້ 16 ເກົ້າໄຮ່ ກໍໄດ້ຫຼາຍ. ກາຍມາ 20 ເຊັນ. ຮອດ 20 ພຸ້ນ ສະແດງວ່າງາມເດ້ເຂົ້າເນາະ ໜ້າ. ເຂົາບໍ່ມີ. ຊິໄປມື້ນີ້ບໍ່ ນ້ອງບຸນທະວີ? ເອີ ມື້ນີ້ກໍໄດ້ ເຮົາບໍ່ຍາກໄດ້. ບໍ່ຍາກ ແລ້ວແຕ່ເຈົ້າ. ເຄື່ອງເຮົາກໍຊັກເລີຍ. ໄປກໍເຮັດໄດ້ ລົດຄັນດຽວ ລົດຄັນດຽວ. ກໍບໍ່ໄດ້ມີເງິນຈ້າງຜູ້ກໍ່ສ້າງ. ໄປເວີຍ. ລົດດີຊານນີ້ຈ້າງແຕ່ນີ້ຮອດພຸ້ນລະເທົ່າໃດ? 40 30. ແຕ່ນີ້ຫາດົງຫີນ 20 ພັນ. ເຈົ້າຊິໄປດົງຫີນບໍ່ ບໍ່ແກ້ວ? ວ່າຊັ້ນແຫຼະ ມື້ແລງກໍດີເມືອ. ເມືອໃສ? ເອົາລົດເຈົ້າໄດ້. ລົດຂ້ອຍຢູ່ເຮືອນ ບໍ່ໄດ້ເອົາມາ. ອັນຈະມາຈັ່ງໃດ? ຂີ່ລົດດີຊານມາ ຄືໄດ້ສົ່ງຕໍ່ນຳນີ້. ຢູ່ບ້ານເພິ່ນກໍຍ່າງມາແຫຼະ ຍ່າງມາຮອດທະນາຄານ ພໍດີມາລັດລົດ. ສານມາເລີຍ. ວ່າມັນໃກ້ໆຢູ່ນະ. ຝົນກໍບໍ່ຕົກເລີຍ ຫຼາຍມື້ເນາະ. ຕົກຫຼາຍແດດຢູ່ນະ ງາມພຸ້ນລະ. ມັນກະແດງແລ້ວບາດນີ້ເນາະ ຫວ່ານເຂົ້າແລ້ວ. ບາງຄົນມາ ຈຸ ກັດມັນບໍ່ໄດ້ວັນ ອີສັງ ບໍ່ມີ. ຢ່າຫຍອກເພິ່ນເດ້. ເຮົາຊິໃຫ້ເພິ່ນກັດ ມັນທະວີເນາະ. ເອີ ມັນມີເນາະ ກັດໂລດເດີ. ເຈົ້າເອີຍ. ຢ່າຫຍອກ ຢ່າຫຍອກ. ມັນຫາຍ. ໃສ່ເພິ່ນ ມັນຫາຍນະ. ຢ່າໃຫ້ມັນໂດນໄດ້. ອຸ້ຍ ເອີ ຄວາມສູງລະ. ຢ່າໃຫ້ຂອງເພິ່ນອີກ. ໂດດໃກ້ອີກ. ຢ້ານເດ້. ຮອດພີ້ລະ ເຂົາເອົາເພິ່ນໂດດເທື່ອໜຶ່ງ. ໃກ້ອີກ. ໃກ້ ຫຳຢູ່ເຮືອນເດີ ຫຳເດີ. ຢູ່ເຮືອນນັ້ນແຫຼະ ເຮັດຈັ່ງໃດຊະ ໄປຊິຢູ່ເຮືອນ. ນ້ອງບຸນທະວີໄປໄຖນາຊ່ອຍພໍ່ຊ່າງ. ອ້າຍກໍຊິຂຶ້ນມາຢາມດອກ ນອນເຮືອນ. ຢາກໄປຕິ? ບໍ່ໄປບໍ່ໄດ້ຕິ? ບໍ່ຕ້ອງໄປເດີ. ຈັກໜ້ອຍແມ່ພັດທະນາລາວຊິຫາເຮັດໃຫ້ເຈົ້າໄປ. ຄືວ່າລາວຢາກໃຫ້ເຈົ້າບວດເດ້. ເຮົາບໍ່ ເຮົາບວດ ເຮົາຍັງບໍ່ທັນໄດ້ບວດ. ຄັນເຮົາບວດເຮົາກໍໄປບໍ່ໄດ້ແຫຼະ. ເຈົ້າກໍຢູ່ກ່ອນ ກ່ອນ. ມື້ໄດ້ໄປສວນນ້ຳເດ້ ມື້ນັ້ນໄປ ມື້ນັ້ນກໍໄປສວນນ້ຳ ກໍໄປບຸນໄພສະໂນເດ້. ບວດສາກ່ອນ ຄືເພິ່ນເວົ້າຫັ້ນແຫຼະ. ບວດຈັກ 2-3 ປີ. ປ້າ 3 ປີ. ອ້າວ ເຮົາໄປ ເຮົາບວດໄປກໍບໍ່ໄດ້ໄປເລີຍ ເນາະ. ບວດ 2-3 ປີກໍໂອເຄແລ້ວ. 2 ປີ 3 ປີເນາະ ປີໜຶ່ງ 2 ປີ. ມັນຍັງຖືກເສື້ອສາຍຟ້າມັນມ່ວງບໍ່? ໃສ່ ເອີ ຈັກໄປສັ່ງຖືກ ສາລະພັດແຫຼະລາວ. ກິນໝູ ເກືອບນີ້ ກິນ ສັກກໍຍັງບໍ່ໄດ້ມາໃຫ້ເຄື່ອງ ແຕ່ບໍ່ມ່ວນເຈັບທ້ອງ. ນ້ອງບຸນທະວີຊັກເຄື່ອງໄວ້ລະບໍ່? ຊັກກໍໄດ້ໃນຫົວນະ. ມັນແຫ້ງລະບໍ່? ແຫ້ງແລ້ວ. ຄືຕອນອ້າຍມາກິນນີ້ສັ່ນ ມັນຊິບໍ່ແຫ້ງ. ຂໍອະນຸຍາດເດີ ເຂົ້າຫ້ອງນ້ຳກ່ອນ. ໂດຍ ໂດຍ. ກິນຫຍັງນໍ? ຈັງຫວະ ບໍ່ໄດ້ກິນ ມາແລ້ວເຈັບທ້ອງ. ຫົວໜ້າຊື້ກາເຟນົມໃຫ້. ແມ່ສຸກບໍ່? ບໍ່. ໄປເນາະ ເຂົາເຮັດວຽກ. ເອີ ກິນກາເຟນົມກະເຈັບທ້ອງ. ແມວ ແມວ ແມວ. ຢ້ານເຂົາໃຊ້ມັນບໍ່ໄດ້ເດ້ ຢ້ານບໍ່ໄດ້ຂາຍຫຼາຍມື້. ຂາຍຫ້າມື້ລະ. ສະເພາະອາລົມເພິ່ນບໍ່ດີ. ຢູ່ເຮືອນເດີ ເດີ. ຖ້າຮູ້ແລ້ວມັນຈະຫິວແຮງເພາະຫຍັງ? ເຫດການທີໜຶ່ງ ເຫດການທີສອງ ມີສອງຢ່າງ ສາມຢ່າງ. ຂີ້ຄ້ານໜຶ້ງເຂົ້າ ຂີ້ຄ້ານໜຶ້ງເຂົ້າ ແລ້ວກໍຂີ້ຄ້ານກິນ ແລ້ວຂີ້ຄ້ານລ້າງຖ້ວຍ ປັດເຮືອນ. ອາການນີ້ແລ້ວ ມີອາການນີ້ແລ້ວ ອາການອື່ນບໍ່ມີ ມີແຕ່ສີ່ອາການນີ້. ແມ່ນບໍ່? ຮະ? ບໍ່ເຫຼືອ. ຮະ? ຊິໄປແລ້ວ ເຈົ້າຊິຂີ່ລົດຫຍັງໄປ? ອ້າວ ໄປນຳເຈົ້າ. ໂອ້ຍ ບໍ່ໄດ້ມີລົດດຽວນີ້. ອ້າວ ເອີຍ ເຈົ້າເດ້? ເຈົ້າຊິຍ່າງກ່ອນບໍ່? ໄປ ຍ່າງໄປຍ່າງ. ຍ່າງທີ່ນີ້ຫາດົງຫີນ. ໄປ ຮອດເຮືອນພໍ່ຊ່າງນີ້. ໄປຍ່າງເຫາະໃສ່ ລົດໂດຍສານຈະໄປທາງໃດໝົດແລ້ວ? ລົດໂດຍສານກໍບໍ່ມາ ເຮັດຈັ່ງໃດບັດນີ້? ເຮົາກໍຍ່າງຮອດເລີຍ ເຮົາວ່າ ຍ່າງຮອດເລີຍ. ໃຜຢູ່ເຮືອນ? ໃຜຢູ່ເຮືອນຊະ? ຮະ? ບໍ່ມີ. ບໍ່ ວ່າໂຊກດີ ໃຜຊິຢູ່ເຮືອນ? ໂອ້ ບໍ່ໄປ ບໍ່ໄປ. ຢູ່ເຮືອນນັ້ນແຫຼະ. ບໍ່ໄດ້ຢູ່ນີ້. ຈັກໜ້ອຍກະ ມື້ອັນນີ້ໄປຊະໂນກໍໄປ ເຮົາກໍຢູ່ເຮືອນ. ໄປສວນນ້ຳມື້ນັ້ນເຮົາກໍຢູ່ເຮືອນ. ນະ ເຫັນບໍ່? ເຮົາໄປເລີຍ. ໃຫ້ນ້ອງບຸນທະວີໄປ ເຮົາຢູ່ເຮືອນ ຈົນເຂົ້າສອງທິດ ຊ່ອຍພໍ່ຊ່າງກ່ອນ. ແນວນ້ຳບັກຕອງເຮົາກໍບໍ່ໄດ້ໄປທາງໃດ ຢູ່ໃນເຮືອນ. ເຈົ້າໄປເຈົ້າກໍໄຖບໍ່ໄດ້. ໄຖນາບໍ່ໄດ້ ໄຖໄດ້ບໍ່ນະ? ໄດ້ບໍ່? ເຈົ້າໄຖນາບໍ່ໄດ້ ເຮັດຈັ່ງໃດຊະ? ຈ້າງແມ່ຊິຢູ່ເຮືອນ ມື້ລະແສນ ວ່າມື້ລະແສນ ເອົາບໍ່? ມື້ລະແສນນະ ຈ້າງບໍ່? ມີບໍ່? ມີເງິນບໍ່? ຮະ? ບໍ່ມີລະຢ່າແຫຼະ ຈ້າງມື້ລະແສນ ເຮົາຢູ່ໃຫ້ເລີຍເຮືອນນີ້ ໃຫ້ໄປເລີຍ ສອງມື້ເຮົາກໍໄດ້ 200,000 ຢູ່ໄດ້ເຮົາ ເປັນຄັກ ເຮືອນ ຢູ່ເຮືອນນັ້ນແຫຼະ ເພາະວ່າ ມັນກໍຫຼາຍ ເອີຍ ຢ່າໄຫ້ເດີ ຈັກໜ້ອຍຊິເມືອປະແລ້ວ ນ້ອງບຸນທະວີກໍໄປ ເຈົ້າກໍຢູ່ ນີ້ ເດີ ສ່ຽວບໍ່ ຍິນບໍ່? ຢູ່ເນາະ ແມ່ ແມ່ ວ່າຢູ່ກັບນ້ອງບຸນມີເນາະ ເຂົາຢາກໃຫ້ເດ້ເພິ່ນນະ ຈັ່ງນ້ຳຕາກັບໜ່ວຍ ບໍ່ໃຫ້ດອກ ຄົນເກັ່ງເນາະ ແຮງເດ້ເນາະ ພຸດຫຼຸດຢູ່ ໄປກໍຈຶ່ງໄປ ອ້າຍຊື້ລົດສາກ່ອນ ອ້າຍຊື້ລົດກ່ອນຈຶ່ງໄປເນາະ ຢ່າຫຼິ້ນນະ ມັນເປື້ອນ ວິ ນີ້ນະ ວ່າຍ ວ່າຍ ນ້ຳຕາກັບໜ່ວຍ ບໍ່ໄດ້ ເປັນຫຍັງຄືບໍ່ໄດ້? ຫຶ ບໍ່ຫ້າມ ດີລະ ຢູ່ຜູ້ດຽວ ເຊັດໂທລະສັບ ສະໜຸກ ສະໜຸກເລີຍ ຊິແອບຢາກໄປລະພີ່ນ້ອງເອີຍເນາະ ເພິ່ນບໍ່ຢູ່ ເພິ່ນວ່າບໍ່ຢາກຢູ່ ເຮັດຈັ່ງໃດຊະ ພໍ່ຊ່າງເພິ່ນມາ ພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວ ມາເອົາເຂົ້າປູກແດ່ ພີ່ນ້ອງເອີຍເນາະ ແລ້ວກະນ້ອງເພິ່ນກະຢາກໄປບາດນີ້ ນ້ອງສາຍຟ້າເພິ່ນຢາກໄປ ແລ້ວກະພໍດີນ້ອງບຸນທະວີນີ້ວ່າຊິໄປຊ່ອຍໄຖນາ ໄຖນາຊ່ອຍພໍ່ຊ່າງຫັ້ນລະ ພີ່ນ້ອງເອີຍເນາະ ແຕ່ວ່າຢາກໃຫ້ນ້ອງສາຍຟ້າໄດ້ຢູ່ເຮືອນ ແຕ່ນ້ອງສາຍຟ້າກໍບໍ່ຢາກຢູ່ເຮືອນດຽວນີ້ນະ ແລ້ວກະ FC ເຮັດຈັ່ງໃດກໍພິຈາລະນາເບິ່ງ ວ່າຊິໃຫ້ນ້ອງສາຍຟ້າໄປບໍ່ ຫຼືວ່າໃຫ້ນ້ອງສາຍຟ້າຢູ່ ກໍແລ້ວແຕ່ FC ພີ່ນ້ອງເອີຍເນາະ ໂຕນີ້ກະ ບ່າວແກ້ວກະປະຕິເສດບໍ່ໄດ້ ເພາະວ່າກະນ້ອງເພິ່ນກະຄິດຮອດວ່າຢາກໄປຢ້ຽມເບິ່ງນ້ອງຢູ່ພຸ້ນແຫຼະ ແລ້ວກະໄປຊ່ອຍເຮັດວຽກກໍ່ສ້າງຫັ້ນນະ ທີ່ແທ້ກະບໍ່ໄປກະດີແຫຼະຫຳເນາະ ເນາະ ພໍດີອ້າຍກະຊິມາຫຼິ້ນນຳເຈົ້າຢູ່ ສູ້ໆເນາະ ບໍ່ໄປກະຢ່າເນາະ ມາ ໂອເຄ ໂອເຄ ມາ ບໍ່ໄດ້ ເນາະ ເປັນຫຍັງຄືບໍ່ໄດ້? ເປັນຫຍັງຄືບໍ່ໄດ້? ຢູ່ເຮືອນລະດີຫຳເອີຍ ບໍ່ມ່ວນ ບໍ່ເປັນຫຍັງເຈົ້າຄືບໍ່ຢາກຢູ່ເຮືອນ? ມັນບໍ່ມ່ວນແບບໃດ? ບໍ່ມີໝູ່ ຮະ? ບໍ່ມີໝູ່ ແລ້ວເຈົ້າໄປພຸ້ນລະມີບໍ່? ມີ. ຜູ້ໃດໝູ່ເຈົ້າຢູ່ພຸ້ນ? ຫຼານແມ່ສຸ ຫຼານແມ່ສຸ ລະໄປຫຼິ້ນນຳເພິ່ນ. ອໍ ແກ້ແນວໃດບາດນີ້ນະ ລູກຊາຍເຈົ້າບໍ່ຢູ່ໃດ ເຈົ້າມາແກ້ໄຂເບິ່ງດູ. ຢູ່ກະ ຂ້ອຍຢູ່ເຈົ້າເມືອ ເມືອແລ້ວເຮັດວຽກ ເຊົ້າກະກະແບບເຮືອນ ເທຄານຫີນໄວ້ ຕັ້ງໝົງປົກ ຂ້ອຍຊິນອນຢູ່ນີ້ແຫຼະ. ໄຖນາໄດ້ບໍ່ເມືອ? ໄຖນາໄດ້ບໍ່? ບໍ່. ເມື່ອກໍໄປນຳເຮົາ ໄປແລ່ນນຳຫຼັງລົດ. ບໍ່ ໄຖນາໄດ້ບໍ່? ງາເຂົ້າກິນກໍບໍ່ມີ ລວກໝີ່ກິນມື້ລະຫໍ່ພໍ ເອົ້າ ເຂົ້າກໍບໍ່ມີເດ້ຊຸມເຮົາ ແມ່ສຸກລາວບໍ່ໄດ້ມາ. ນະ ເຂົ້າກໍເບິດ ແມ່ສຸກບໍ່ໄດ້ມາເຮືອນເລີຍ ມີແຕ່ພໍ່ຊ່າງ ນອນເດືອນໜຶ່ງເລີຍ ນອນ ແຕ່ເຈົ້າເມືອ ຂ້ອຍຢູ່ຜູ້ດຽວກໍໄດ້. ລາວຄະລຳ ລາວບໍ່ນອນ ລາວວ່າ ຄັນບັກຫຳຍັງບໍ່ທັນຮອດ 3 ເດືອນລະບໍ່ນອນນຳ ເຮັດຈັ່ງໃດຊະ? ຍັງບໍ່ ຍັງບໍ່ໄດ້ ຊິຢາກຫຍັງ ສຳອຶດເຂົ້າ ສຳອຶດເຂົ້າບໍ່ຢາກ. ອນຜູ້ດຽວແລ້ວມື້ແລງ. ອ້າຍແກ້ວ ບໍ່ ອ້າຍແກ້ວກໍຊິມານອນນຳດອກມື້ແລງເນາະ. ຊິມາການແມ່ງແຂງ ນີ້ກໍໄດ້ສາມໂຕນີ້ ແມ່ງແຂງພໍດີຕຳແຈ່ວເນາະ. ໂອເຄຕິ? ບໍ່ໄດ້ ບໍ່ໄດ້. ໂອເຄມະ? ບໍ່ໄດ້ ບໍ່ໄດ້. ໂອ້ຍ ຍໍແທ້. ຖາມເບິ່ງດູ ພໍ່ຊ່າງເຈົ້າ ລາວມາແບບໃດ? ລາວມາເອົາເຂົ້າ. ລາວມາເອົາເຂົ້າ. ໂດຍ. ເຂົ້າຫຍັງ? ເຂົ້າປູກ. ເຂົ້າປູກ. ພໍຢູ່ບໍ່ສອບໜຶ່ງ? ພໍ ພໍ. ເຈົ້າຢອດນີ້ຈັກສອບຫຳ? ບໍ່ຮອດສອບ. ບໍ່ຮອດສອບ. ເຄິ່ງສອບ ເຄິ່ງດຽວ. ວ່າບໍ່ຮອດສອບ. ບໍ່ຮອດແລ້ວ ເຄິ່ງ ຢອດນີ້ມັນເຫຼືອເຄິ່ງໜຶ່ງ ມັນເຄິ່ງດຽວ ເຂົ້ານະ. ແມ່ນບໍ່? ຂ້ອຍວ່າໄປປົວແລ້ວສອບນີ້. ນີ້ໃນປະຕູນະ. ປົວສອບນີ້ນະ. ເຈົ້າບໍ່ຈື່ ປະມານຢູ່ ມັນມີສາມສອບ. ສອບເຄິ່ງ. ສາມສອບ ມັນຍັງເຫຼືອຈັກສອບອັນນີ້? ເຫຼືອສອງສອບເຄິ່ງ. ຍັງເຫຼືອສອງສອບເຄິ່ງ. ສາມສອບ ຍັງເຫຼືອສອງສອບເຄິ່ງ ມັນກໍເຄິ່ງສອບຕິ. ເບິດ ເຮົາຢອດເບິດເກົ້າໄຮ່ນີ້ ໄດ້ແຕ່ເຄິ່ງ. ເບິດແຕ່ເຄິ່ງ. ເບິດແຕ່ເຄິ່ງ ກໍປະຢັດຢູ່ເນາະ. ມັນຢອດລົງໄປລົງມາ ລົງໄປລົງມາ ເຮັດລຳດຽວແລ້ວເລີຍ. ບໍ່ໄດ້ລົງໄປໄດ໋ ຢອດທີ່ນີ້ກໍຄືເຮົາໄຖ ຄືເຮົາຄາດ ຢອດ ຢອດ ຄາດທີ່ພຸ້ນ ຢອດທີ່ພຸ້ນມາພີ້ ແລ້ວກໍລົບໄປ ແລ້ວກໍກັບມາ ລົບໄປ ກັບໄປນະ. ທັນສະໄໝແລ້ວດຽວນີ້ ມີແຕ່ແມ່ເຖົ້າຂ້ອຍນະ ໃຫ້ດຳ 3 ເຮັກຕາ ສາມທົ່ງພຸ້ນ. ໄປດຳ. ລາວບໍ່ໄປ ກໍເຈົ້າກໍເວົ້າວ່າດຳ ໄປຢອດເອົາກໍແລ້ວ. ຍາມດຳມັນເຫັນ ລາວຊິເຫັນວ່າລາວອອກໄປບໍ່? ໂອ້ ລາວເປັນຍັງໜຸ່ມຊັ້ນ. ໄປ ເຮົາກໍຫາຢູ່ເຮັດຢູ່ເຮັດກິນນັ້ນແຫຼະ ລົກກ້າກໍເຮັດຕູບ ຫຼືກໍເຮັດຕັ່ງໄປພ້ອມ. ບໍ່ໄຫວໄດ໋ ດຳໄດ໋ ໂອ້ຍ. ເຮັດຕັ່ງນັ່ງ ແລ້ວກໍມີຮົ່ມພ້ອມໄດ໋ ຫຍັບໄປກໍນັ່ງຢູ່ຮົ່ມໄດ໋ ມີບ່ອນອີງພ້ອມໄດ໋. ເຂົ້າແຕ່ລະປີກໍເຫຼືອກິນຢູ່ ຂາຍ. ຂາຍຄືບໍ່ເອົາໃໝ່ເຮົານຳ. ຂາຍກໍແມ່ເຖົ້າຂາຍ ແມ່ນຂ້ອຍຂາຍ. ແມ່ນແລ້ວເນາະ. ເຂົ້າເພິ່ນ ເປັນເຂົ້າຂ້ອຍເນາະ. ແຕ່ຂ້ອຍລະຢາກໄປຂາຍເຈົ້ານະ. ເອົາ ຕັດສິນໃຈບັດນີ້ ເຈົ້າຢູ່ ນ້ອງຈະຢູ່ໄປ. ວ່າຢູ່. ເຮັດຈະໄດ້ບັດນີ້ ພໍ່ຊ່າງບໍ່ມາກໍດີ. ເມືອກ່ອນເດີ ມາກໍຢ່າໄປ. ໄປ ເມືອ ເມືອ ໄປເມືອນຳກັນ. ບໍ່ ໄປເມືອນຳກັນ. ເມືອໄດ໋ ມີແຕ່ຂ້ອຍຊິນອນຫັ້ນແຫຼະ. ນອນພີ້ ນະ ບ່າວແກ້ວເອີຍ ຂ້ອຍຊິນອນບາດນີ້ ຈັກສາມມື້ກ່ອນຈັ່ງຊິເມືອ. ໂທລະສັບຂ້ອຍກໍປິດໄວ້ ເຈົ້າລ້ຽງເຂົາບາດນີ້ ຂ້ອຍບໍ່ເມືອ. ມີບໍ່ເຂົ້າ? ເງິນກໍບໍ່ມີ. ເຂົ້າກິນມີບໍ່? ມີ. ມີ. ໃຫ້ພໍ່ຊ່າງເມືອຫຼືບໍ່ໃຫ້ເມືອ? ບໍ່ໄດ້ທຳງານ ງານກໍບໍ່ມີ ຖ້າຕົວໃດກໍຊິມ້ອຍຢູ່. ຫາຂຸດກິລໍໄປຂາຍໄປ. ໄປ. ພໍແລ້ວ ພໍໄດ້ມັນລົດເມືອ. ໄປ ຂາຍໃຫ້ບ່າວແກ້ວກໍໄດ້ໂຕລະພັນ. ໂຕລະພັນກີບ. ໂອ້ຍ ໃຜຊິເອົາ? ໄອ້ບີເອົາ. ໂຕໜຶ່ງ 500 ກໍຍັງເຂົາຊື້ບໍ່? ໄອ້ບີໄດ້ເອົາໂຕລະພັນກີບ. ເອົາບໍ່? ເອົາ ໄອ້ບີ. ເຈົ້າຄືບໍ່ໄປຂຸດທີ່ຂ້ອຍຊະ? ໂຕລະພັນກີບ. ບຸນທະວີ ສູບນ້ຳເຂົ້າຫ້ອງນ້ຳເດີລູກເດີ. ແສນໜຶ່ງ. ບໍ່ມີນ້ຳໃຊ້. ບໍ່ຮອດແສນພຸ້ນ ຂຸດຈິລໍກໍດີ ໄດ້ 20,000 ກໍດີແລ້ວ. ໄດ້ແລ້ວມີສອງຫໍ່ຫັ້ນ. ອໍ ມື້ອື່ນຂຸດອີກ ຊ່ຳກະດັບແລ້ວເວີຍ. ຂຸດເບິດໄລ່ໂຕໜຶ່ງຫ້າຫໍ່ ຫ້າຫໍ່ກໍພໍ. ປ່າ ເບິ່ງທຳມະຊາດທາງຫຼັງເຈົ້ານະ ເພາະຄັກອີ່ຫຼີ ຂຽວຄັກອີ່ຫຼີ. ນີ້ທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ຈັກໜ້ອຍເຂົ້ານ້ອງສາຍຟ້າຂຶ້ນແຮງຄັກ ແລະ ຂຽວງາມແຖວນີ້ນະ ພີ່ນ້ອງເອີຍ. ນີ້ກຳລັງຂຶ້ນຢູ່. ຂຶ້ນເຕັມຫາດໃຈ. ຄັນຝົນຕົກອີກເທື່ອໜຶ່ງຂຶ້ນເລີຍ ວຶບເລີຍນະນີ້. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີພໍ່ຊ່າງເພິ່ນກະມາຢ້ຽມຢາມທຳຂ່າວ ມາຢ້ຽມລູກຊາຍເພິ່ນແຫຼະ ພີ່ນ້ອງເອີຍ. ລູກຊາຍເພິ່ນທັງສອງ ແລ້ວກໍເລີຍຊິ ມາເບິ່ງເຂົ້າປູກແດ່ ເພິ່ນວ່າຊິເອົາເມືອປູກ ເພາະວ່າລາວຍັງບໍ່ທັນຢອດນ້ຳ ພີ່ນ້ອງເອີຍ ຍັງບໍ່ທັນໄຖນາ. ແຕ່ວ່ານ້ອງບຸນທະວີນີ້ຊິໄປໄຖນາຊ່ອຍພໍ່ຊ່າງ ພີ່ນ້ອງເອີຍເນາະ. ສ່ວນນ້ອງສາຍຟ້ານີ້ກະຢູ່ເຮືອນ ພີ່ນ້ອງ ຢູ່ເຮືອນ ຢູ່ເຮືອນ ຢູ່ເຮືອນ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ກະບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງ ຊິໄດ້ຈົບຄລິບ ປິດຄລິບສາກ່ອນ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າເຈັບ ຢ່າໄຂ້ຢ່າຊົນ ໂຊກມາລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ.